າ ເກີດເຫດແມ່ໃຫຍ່ຕຳພິກຍັດໃສ່ເມຍນ້ອຍເນາະ. ສາເຫດນີ້ເກີດຂຶ້ນຈາກຢູ່ທີ່ ສປປ ລາວເນາະ, ຂ້ອຍຊິມາເລົ່າໃຫ້ຟັງເນາະ. ສ່ວນທີ່ວ່າເຫດນີ້ເກີດຂຶ້ນຍ້ອນຫຍັງເນາະ, ກະຍ້ອນທີ່ຜົວເປັນລອຍໄປມີເມຍນ້ອຍເນາະ ຢູ່ໃນຫ້ອງພັກແຫ່ງໜຶ່ງເນາະ ຢູ່ທີ່ ສປປ ລາວເນາະ. ສ່ວນແມ່ໃຫຍ່ນີ້ກະຈັບໄດ້ເນາະ, ຈັບໄດ້ຫຼາຍທັນ ແລ້ວກະແມ່ໃຫຍ່ນີ້ກໍວາງແຜນມາແຕ່ບ້ານແລ້ວເນາະ, ວາງແຜນມາ ແມ່ໃຫຍ່ນີ້ຮູ້ແລ້ວວ່າຜົວໄປຫາເມຍນ້ອຍເນາະ. ແລ້ວບັດນີ້ແມ່ໃຫຍ່ຫັ້ນຕຳໝາກພິກໄປເລີຍເນາະ, ແມ່ໃຫຍ່ວາງແຜນໄວ້ແລ້ວເນາະ. ຄືວ່າໄປຮອດປຶບ ກໍບໍ່ໄດ້ລໍຊ້າເລີຍເນາະ, ແມ່ໃຫຍ່ກໍຈັບໝາກພິກໂຫຼເຂົ້າໄປເລີຍເນາະ, ກໍຍັດໃສ່ເລີຍເນາະ ເອົາເມຍນ້ອຍເນາະ. ຄືວ່າເຫດນີ້ກໍຮຸນແຮງເນາະ, ຄືວ່າມັນກະຮຸນແຮງເກີນໄປເນາະ. ແຕ່ວ່າສຳລັບຂ້ອຍ ຂ້ອຍຢາກຖາມຢ່າງໜຶ່ງເນາະ, ທີ່ວ່າເມຍນ້ອຍລາວຊິໄດ້ນອນໄດ້ຢູ່ບໍ່ເນາະ, ຮອດໂຮງບານ ຫຼືວ່ານອນເຝົ້າພັດລົມຢູ່ຫ້ອງເນາະ, ສຳລັບຂ້ອຍເດ້. ແຕ່ວ່າຜູ້ເປັນຜົວນັ້ນເນາະ ກໍບໍ່ເຫັນອອກມາປົກປ້ອງຜູ້ຍິງຄົນນັ້ນເນາະ, ບໍ່ຮູ້ວ່າໄປທາງໃດເນາະ. ຜູ້ໃດຮູ້ຂ່າວໆ ຫຼືວ່າຫຍັງກະລອງຄອມເມັນມາເບິ່ງເນາະ. ສຳລັບຂ້ອຍກະໄດ້ຂໍ້ມູນມາສ່ຳນີ້ເນາະ.